ມ່ນເກີບສົນຍອງ ຫາວກວ່ານີ້ອີກ. ແຕ່ວ່າມັນເປັນເກີບບຸນນະ ມັນຊິມ່ວນແຮງກວ່ານີ້ອີກ ມ່ວນກວ່ານີ້ບໍ່ ຫາເບິ່ງກ່ອນເດີ. ຄືບໍ່ຖອດເກີບໂລດຫັ້ນນະ? ຢາກຖອດຢູ່ ແຕ່ວ່າຢ້ານມັນເສຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸດ Channel ອີກຄືເກົ່າເດີ. ມາພໍ້ກັນໃນຍາມຄ່ຳໆເດີພີ່ນ້ອງ ຕອນນີ້ເປັນເວລາປະມານ 2 ທຸ່ມກວ່າໆແລ້ວເນາະພີ່ນ້ອງເນາະ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ເມນູມື້ນີ້ນັ້ນກໍຄືແກງໜໍ່ໄມ້ເນາະພີ່ນ້ອງເນາະ. ທາງພໍ່ແມ່ພີ່ນ້ອງເດ ໄດ້ຫຍັງກິນເນາະ? ໄດ້ຫຍັງກິນກໍຊ່ວຍເມັ້ນມາເວົ້າຈານຳສາວຕຸດແດ່ເດີ. ມາພີ່ນ້ອງ ເຮົາມາຕິດຕາມຂ່າວຄາວຄວາມເຄື່ອນໄຫວຂອງຄອບຄົວສີວິໄລກັນເນາະພີ່ນ້ອງເນາະ. ໂດຍສະເພາະທິດານ້ອຍຂອງເຮົາພີ່ນ້ອງ ຄືມື້ຄືນນີ້ເນາະພີ່ນ້ອງເນາະ ທາງຄອບຄົວສີວິໄລກໍໄດ້ເດີນທາງໄປຮ້ອງເພງຢູ່ທີ່ວັດໂຄກອຸດົມເນາະພີ່ນ້ອງ ຢູ່ທີ່ຈັງຫວັດປາຈີນບູລີເນາະພີ່ນ້ອງເນາະ. ເຊິ່ງແຕ່ລະຄົນກະຮ້ອງອອກມາຢ່າງດີ ທຳໜ້າທີ່ເຕັມທີ່ ແລະ ມືອາຊີບເນາະພີ່ນ້ອງເນາະ. ແລ້ວຄົນທີ່ຂຶ້ນປະເດີມເວທີເປັນຄົນແລກນັ້ນກໍຄືພໍ່ຄູສີວິໄລເນາະພີ່ນ້ອງເນາະ ແລ້ວກໍຕາມມາດ້ວຍລູກໆເນາະພີ່ນ້ອງ. ເຊິ່ງແຕ່ລະຄົນກໍ ໂອ້ຍ ພີ່ນ້ອງ ທຳໜ້າທີ່ໄດ້ດີພີ່ນ້ອງ ແບບເກັ່ງຂຶ້ນເນາະພີ່ນ້ອງເນາະ. ໜ້າຈະເປັນຍ້ອນວ່າທາງຄອບຄົວສີວິໄລນະ ບໍ່ເຄີຍຢຸດການພັດທະນາເນາະພີ່ນ້ອງ. ເຖິງຈະບໍ່ມີງານການສະແດງ ແຕ່ວ່າຄອບຄົວສີວິໄລຄອຍໄລຟ໌ສົດຢູ່ຕະຫຼອດເວລາ ໄລຟ໌ສົດໃຫ້ທາງ FC ແຟນຄລັບໄດ້ເຫັນຢູ່ຕະຫຼອດເວລາ ຮ້ອງເພງມອບຄວາມສຸກໃຫ້ທາງ FC ແຟນຄລັບຢູ່ຕະຫຼອດເວລາເນາະພີ່ນ້ອງ. ເຮັດໃຫ້ທາງຄອບຄົວສີວິໄລນະ ຄວາມພັດທະນາແບບກ້າວກະໂດດເລີຍເນາະພີ່ນ້ອງເນາະ. ໂດຍສະເພາະທິດານ້ອຍຂອງເຮົາພີ່ນ້ອງ ເຊິ່ງມື້ຄືນນີ້ ທາງທິດານ້ອຍຂອງເຮົາກໍທຳໜ້າທີ່ອອກມາໄດ້ຢ່າງດີເລີຍພີ່ນ້ອງ. ຂຶ້ນໄປຮ້ອງເພງແຄ່ແປັບດຽວເທົ່ານັ້ນລະພີ່ນ້ອງ ພວງມາໄລເຕັມຄໍເລີຍພີ່ນ້ອງ ຈົນທາງພີເຄນະ ຕ້ອງເອົາພວງມາໄລນະອອກຈາກຄໍໃຫ້ເນາະພີ່ນ້ອງເນາະ. ຄິດເບິ່ງພີ່ນ້ອງ ທາງ FC ແຟນຄລັບຮັກນ້ອງສ່ຳໃດ ເບິ່ງຈາກພວງມາໄລກໍຮູ້ແລ້ວເນາະພີ່ນ້ອງເນາະ. ເຊິ່ງບັນຍາກາດຢູ່ທີ່ໜ້າເວທີມື້ຄືນນີ້ກະ ຢູ່ແຖວໜ້າເວທີກະຄ່ອນຂ້າງໂລ່ງເນາະພີ່ນ້ອງເນາະ ເພາະວ່າໜ້າຈະເປັນຍ້ອນເພິ່ນຈັດສະຖານທີ່ ເພິ່ນບໍ່ຢາກໃຫ້ມີຕັ່ງ ຫຼື ເກົ້າອີ້ນະຢູ່ໃກ້ເວທີເນາະພີ່ນ້ອງ. ເຫັນເຂົາເຈົ້ານັ່ງຢູ່ໄກໆເນາະ ແຕ່ວ່າມີທາງ FC ແຟນຄລັບນະ ຄອຍໝູນວຽນເຂົ້າມາຫາຕະຫຼອດເນາະພີ່ນ້ອງ ຄອຍມາໃຫ້ກຳລັງໃຈ ຄອຍມາໃຫ້ຕິບນັກຮ້ອງຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເຊິ່ງເບິ່ງມື້ຄືນນີ້ກະ ບັນຍາກາດກະຄ່ອນຂ້າງມ່ວນເດ້ພີ່ນ້ອງ ໂດຍສະເພາະທິດານ້ອຍຂອງເຮົາເນາະພີ່ນ້ອງ ໃສ່ຊຸດ ໂອ້ຍ ພີ່ນ້ອງ ເປັນຕາແພງພີ່ນ້ອງ ໃສ່ຜ້າສິ້ນເນາະພີ່ນ້ອງເນາະ ແລ້ວກະໃສ່ແພບ່ຽງເນາະພີ່ນ້ອງ ເອກະລັກຂອງປະເທດລາວຄືເກົ່ານັ້ນແຫຼະເນາະພີ່ນ້ອງເນາະ. ເບິ່ງແລ້ວເປັນຕາຮັກເປັນຕາແພງພີ່ນ້ອງ ເຫັນແລ້ວແລ້ວກະ ໂອ້ຍ ພີ່ນ້ອງ ເດັກນ້ອຍຄົນນີ້ກໍເປັນຕາຮັກເປັນຕາແຍງຄືເກົ່າເນາະພີ່ນ້ອງເນາະ. ແລ້ວພໍທາງຄອບຄົວສີວິໄລເສັດຈາກງານການສະແດງແລ້ວເນາະພີ່ນ້ອງເນາະ ດ້ວຍຄວາມວ່າໃຈບຸນພີ່ນ້ອງ ຄວາມໃຈບຸນ ຄວາມມັກທຳບຸນເນາະພີ່ນ້ອງ ທາງຄອບຄົວສີວິໄລກໍພາກັນລວບລວມຕິບທີ່ທາງ FC ແຟນຄລັບມາມອບໃຫ້ເນາະພີ່ນ້ອງ ລວມທັງໝົດຄືໄດ້ 3,000 ກວ່າບາດພຸ້ນເດ້ພີ່ນ້ອງ. ໂອ້ຍ ໄດ້ຫຼາຍເຕີບຢູ່ເດ້ພີ່ນ້ອງ 3,000 ກວ່າບາດເນາະພີ່ນ້ອງເນາະ. ແລ້ວພໍລວບລວມຕິບແລ້ວລຽບຮ້ອຍ ທາງຄອບຄົວສີວິໄລກໍພາຄອບຄົວນະ ໄປມອບເງິນນະໃຫ້ກັບທາງເຈົ້າອາວາດ ຫຼືວ່າໃຫ້ທາງວັດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄົນໃຈບຸນສຸນທານເນາະພີ່ນ້ອງ ໄປໃສກໍແລ້ວແຕ່ ຄືຕ້ອງທຳບຸນໄວ້ກ່ອນເນາະພີ່ນ້ອງເນາະ. ຄືການທຳບຸນນີ້ກະສົ່ງຜົນດີຫຼາຍໆຢ່າງເນາະພີ່ນ້ອງເນາະ ຢ່າງເຊັ່ນ ຄວາມຮັກ ຄວາມແພງ ຄວາມເມດຕາເນາະພີ່ນ້ອງ. ຄືຢ່າງເຊັ່ນທຸກມື້ນີ້ ທາງຄອບຄົວສີວິໄລກະໄດ້ຮັບຄວາມຮັກ ຄວາມເມດຕາຈາກທຸກໆດ້ານເນາະພີ່ນ້ອງ ບໍ່ວ່າຈະເປັນທາງ FC ແຟນຄລັບ ບໍ່ວ່າຈະເປັນທາງຄູບາອາຈານເນາະພີ່ນ້ອງເນາະ ເຊິ່ງມີແຕ່ຄົນຮັກ ມີແຕ່ຄົນແພງເນາະພີ່ນ້ອງ. FC ແຟນຄລັບກໍຫຼາຍຂຶ້ນນັບມື້ນັບເວັນເນາະພີ່ນ້ອງ ທັງໄທ ທັງລາວ ທັງຕ່າງປະເທດເນາະພີ່ນ້ອງເນາະ. ເຫັນແລ້ວກໍມີຄວາມສຸກໃນຄອບຄົວນີ້ເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປອ່ານໂພສຂອງພໍ່ຄູກັນເນາະພີ່ນ້ອງ ທີ່ເພິ່ນໂພສລົງຕອນທີ່ເພິ່ນເອົາເງິນໄປຖວາຍວັດເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປອ່ານໂພສນີ້ໄປນຳກັນເລີຍເດີ. ມາພີ່ນ້ອງ ພໍ່ຄູເພິ່ນໄດ້ໂພສລົງເມື່ອ 20 ຊົ່ວໂມງທີ່ແລ້ວເນາະພີ່ນ້ອງເນາະ. ຜ້າປ່າມາໄລ ໜ້າເວທີ ບ້ານສີວິໄລ ວັດໂຄກອຸດົມ ອຳເພີກະບິນບູລີ ຍອດລວມ 3,284 ບາດ ສາທຸນຳກັນເດີຄັບ. ນີ້ພີ່ນ້ອງ ທາງພໍ່ຄູສີວິໄລເພິ່ນກໍພາຄອບຄົວໄປຖວາຍເງິນໃຫ້ແກ່ວັດ ຫຼື ຖວາຍເງິນໃຫ້ແກ່ເຈົ້າອາວາດເນາະພີ່ນ້ອງເນາະ. ເຊິ່ງແບບວ່າເຫັນແລ້ວ ແລ້ວກໍຮູ້ສຶກອຸ້ມອີ່ມ ອີ່ມບຸນນຳພີ່ນ້ອງ. ສາວຕຸກເອງກໍຂໍອະນຸໂມທະນານຳຄອບຄົວສີວິໄລເນາະພີ່ນ້ອງເນາະ ແລະ ຂໍໃຫ້ຄອບຄົວສີວິໄລນະ ມີແຕ່ສິ່ງດີໆເຂົ້າມາເນາະພີ່ນ້ອງ. ງານການກໍຂໍໃຫ້ເຂົ້າມາຫຼາຍໆ ສົມທີ່ທາງຄອບຄົວສີວິໄລນະ ທຳແຕ່ສິ່ງດີໆເນາະພີ່ນ້ອງ. ແລ້ວສຸດທ້າຍ ການທີ່ທຳຄວາມດີຈະສົ່ງຜົນດີກັບຄືນມາເນາະພີ່ນ້ອງ. ແລ້ວພໍ່ຄູສີວິໄລເພິ່ນກໍໄດ້ຮັບຄວາມດີນີ້ຕອບແທນແລ້ວເນາະພີ່ນ້ອງ, ນັ້ນກໍຄືໄດ້ຮັບຄວາມຮັກ ແລະ ຄວາມເມດຕາຈາກ FC ແຟນຄລັບຢູ່ຕະຫຼອດເວລາເນາະພີ່ນ້ອງ. ບໍ່ວ່າທາງຄອບຄົວສີວິໄລຈະເດີນທາງໄປໃສ ກໍຈະມີທາງ FC ແຟນຄລັບນະ ຄອຍຮັກ ຄອຍດູແລ ແລະ ຄອຍຊັບພອດຢູ່ຕະຫຼອດເວລາເນາະພີ່ນ້ອງ. ເຊິ່ງເມື່ອຄືນນີ້ ທາງນ້ອງທິດາລາວ ແລະ ຄອບຄົວສີວິໄລກໍໄດ້ມາໄລຈາກລຸງຄຳຜາຍຢູ່ທີ່ USA ເນາະພີ່ນ້ອງ. ເພິ່ນໃຫ້ມາໄລຄອບຄົວສີວິໄລຄົນລະ 1,000 ບາດເນາະພີ່ນ້ອງເນາະ. ແລ້ວນ້ອງທິດາລາວກໍໄດ້ມາໄລຈາກ FC ຈາກເມືອງເລີຍ 300 ຄະແນນເນາະພີ່ນ້ອງ, ລວມທັງນ້ອງທິດາລາວນະ ລວມທັງເງິນຈາກລຸງຄຳຜາຍ USA ກໍລວມເປັນ 1,000 ກວ່າບາດແລ້ວເນາະພີ່ນ້ອງເນາະ. ແຄ່ນີ້ຄອບຄົວສີວິໄລກໍມີຄວາມສຸກແລ້ວເນາະພີ່ນ້ອງ, ເພາະວ່າທຸກໆການສະແດງ ທຸກໆການໄປຊ່ວຍງານ ຄອບຄົວສີວິໄລບໍ່ໄດ້ຫວັງເງິນຫວັງທອງພີ່ນ້ອງ, ຫວັງແຄ່ນ້ຳໃຈ ແລະ ຫວັງແຄ່ຄວາມຮັກຄວາມແພງຈາກທາງ FC ແຟນຄລັບເນາະພີ່ນ້ອງ. ແຄ່ນີ້ຄອບຄົວສີວິໄລກໍມີຄວາມສຸກແລ້ວພີ່ນ້ອງ. ອີກຢ່າງເພິ່ນໄປເພື່ອຫາປະສົບການ ໄປເພື່ອພັດທະນາຕົວເອງເນາະພີ່ນ້ອງ. ແລະ ທຸກມື້ນີ້ຄອບຄົວສີວິໄລກໍພັດທະນາຕົວເອງຢ່າງກ້າວກະໂດດເນາະພີ່ນ້ອງ. ແຕ່ລະຄົນຄວາມສາມາດບໍ່ໄດ້ທຳມະດາພີ່ນ້ອງ, ແບບວ່າທຳໜ້າທີ່ອອກມາໄດ້ຢ່າງດີໝົດທຸກຄົນເລີຍເນາະພີ່ນ້ອງ. ແຮ່ງຟັງແລ້ວແຮ່ງມ່ວນ ແຮ່ງເບິ່ງແລ້ວແຮ່ງຮັກ ແຮ່ງຫຼົງໄຫຼໃນຄອບຄົວສີວິໄລເນາະພີ່ນ້ອງ. ເພາະວ່າຄອບຄົວສີວິໄລເປັນຄອບຄົວນ້ອຍໆ ແຕ່ເຕັມໄປດ້ວຍຄວາມຮັກ ແລະ ຄວາມສາມາດ ແລະ ມີຄຸນນະພາບໝົດທຸກຄົນເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄວາມເຄື່ອນໄຫວຂອງຄອບຄົວສີວິໄລ, ມາຊົມຄວາມເຄື່ອນໄຫວ ແລະ ມາຊົມຄວາມອົບອຸ່ນ ແລະ ມາຊົມຄວາມຮັກຂອງຄອບຄົວສີວິໄລເນາະພີ່ນ້ອງເນາະ. ແລະ ເຮົາກະຄືເກົ່າຄືເດີມເດີພີ່ນ້ອງ, ເຮົາກະມາຄອຍເປັນກຳລັງໃຈ ແລະ ຄອຍຊັບພອດຄອບຄົວສີວິໄລ ແລະ ນ້ອງທິດາລາວກັນຕໍ່ໄປເນາະພີ່ນ້ອງເນາະ. ຂໍໃຫ້ຄອບຄົວສີວິໄລມີງານເຂົ້າມາຫຼາຍໆເນາະພີ່ນ້ອງ, ໃຫ້ສົມກັບຄວາມດີ ແລະ ໃຫ້ສົມກັບຄວາມດີທີ່ຄອບຄົວສີວິໄລໄດ້ກະທຳເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.